ພີ່ນ້ອງ, ມື້ນີ້ເຮົາຈະມາກິນເຂົ້າປຽກອີກແລ້ວ. ເຮົາຈະມາທ້າກັນວ່າ ກິນແຂ່ງກັນ, ຄັນໃຜຊະນະບໍ່ໄດ້ລ້າງຖ້ວຍ, ແຕ່ຄັນໃຜແພ້ຈະໄດ້ລ້າງຖ້ວຍ. ປຸງເລີຍ. ເຮົາຊິໃສ່ຊອສກ່ອນ. ເປັນເຮົາບໍ່ໃສ່ຜັກກ່ອນເລີຍເນາະ. ມີນ້ຳຕານ ສະອິ້ວ ມີຊອສ ມີນ້ຳປາ ແລ້ວກະໃສ່ຜັກເລີຍ. ນ້ຳຕານ ລືມໃສ່ຜົງປົວ ໃສ່ຜັກ. ອ່ະ ໄປເບິ່ງນັ້ນແລ້ວລະຫວາ. ເດືອດນ້ຳ ທາງຍ່າງບໍ່ທາງຊິ ເອົາເກັບລົງ. ໄດ້ລະຫວາ? ຍັງ. ຄົນລະໜ້ອຍ. ເລີ່ມຕົ້ນເລີຍເນາະ. ໜຶ່ງ ສອງ ສາມ. ເຖາະ. ຊີ້ນ. ມື້ນີ້ແອມมี่ຕ້ອງໄດ້ລ້າງຖ້ວຍ. ນີ້ເຂົາປິດນຳ ເອົາແບບນີ້ກ່ອນ. ຈົກອອກແລ້ວ. ຍັງບໍ່ໄດ້ໃສ່ກັນ. ບໍ່ຢາກຕັ້ງຖ້ວຍ. ກິນຊ້າໆກໍໄດ້ເດ້. ເອີ ລູກກິນຕາຕັ້ງນ້ອຍ. ກໍຢາກກິນແບບຊ້າໆຢູ່. ມື້ນີ້ແອມมี่ຕ້ອງໄດ້ລ້າງຖ້ວຍ. ກໍຈະເບິດແລ້ວບໍ່? ເອົາບໍ່? ເບິດແລ້ວ. ມື້ນີ້ຕ້ອງບໍ່ໄດ້ລ້າງຖ້ວຍ. ຕັກຕົກ ນີ້ກິນຜັກເລີຍ. ເບິດລະ. ເປັນຕາເສັ້ນເບິດ ນ້ຳຍັງບໍ່ເບິດ. ອີ່ມ. ເຮົາຕ້ອງສູ້ເພື່ອການບໍ່ໄດ້ລ້າງຖ້ວຍ. ໃສ່ຢູ່ໃນນີ້. ວ່າມັນຈະຖືກກັນແລ້ວ. ຍອມບໍ່? ຍອມກໍໄດ້ ໄດ້ ຍອມກໍໄດ້ ຍອມຫວາ? ເຮ ຊະນະ ອັນນີ້ຍອມລະ. ຕ້ອງໄດ້ລ້າງຖ້ວຍ. ລວມກ່ອນ. ມື້ນີ້ລາໄປກ່ອນເດີ ອີ່ມຫຼາຍຕອນນີ້ ບາຍບາຍ. ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ບາຍບາຍ ເປັນກຳລັງໃຈໃຫ້ຄລິບໜ້າ ແລ້ວເຮົາກໍຈະມີກະແລັມອີກເດີ. ເຜັດ. ນີ້ເນາະ ກະແລັມຂອງເຮົາ ເຮົາຈະມາກິນກະແລັມປິດທ້າຍ. ເຮົາຕ້ອງແກະຈັ່ງໃດວະ? ເຂົ້າປຽກອອກໄປ. ເອົາເລີຍລະ ໄດ້ຄັນແກະມັນ ເອົາ ເຈົ້າຊິຮູ້ ນ້ຳມັນ ມີລົດແອັບເປິ້ນ ລົດໂມໂມະ ລົດບັກກ້ຽງ ລົດອະງຸ່ນ. ເຮົາຈະເອົາລົດນີ້ເນາະ ສ່ວນເຮົາກໍຈະເອົາລົດນີ້. ກິນກະແລັມປິດທ້າຍ. ແຊບ ອັນນີ້ລົດອະງຸ່ນ. ຂ້ອຍຍັງບໍ່ໄດ້ກິນຊ້ຳ ເຈົ້າກິນປາຂ້ອຍໄປທີ່ໃດ? ແຊບ. ແຊບ ຫວານ. ລົດຫຍັງ? ລົດໂມໂມະ ຄືບໍ່? ໜ້າຈະແມ່ນລົດໂມໂມະ ຫຼືວ່າລົດແອັບເປິ້ນນະ? ບໍ່ແມ່ນນະ ລົດແອັບເປິ້ນຕົວນັ້ນຕົວະ. ແຊບ ລົດໂມໂມະ ລົດໂມໂມະແຊບ. ກັດບໍ່ໄດ້ ເຢັນເຂົ້າ. ແຊບ. ມື້ນີ້ຝາກໄປເທົ່ານີ້ກ່ອນເດີ ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ບາຍບາຍ. ເປັນກຳລັງໃຈໃຫ້ແດ່ເດີ ເຮັດຄລິບໜ້າ. ບາຍບາຍ. ບາຍບາຍ. ມື້ນີ້ລາກ່ອນເດີ.